ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະປັດຈຸບັນ ຫຼືວ່າດຽວນີ້ເນາະ ພໍ່ແມ່ພີ່ນ້ອງ ຄູດອຍກັບທີມງານກະມາຢູ່ທີ່ບ້ານດອນໄຈ ເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ. ກະຄືບ່ອນທີ່ວ່າຄູດອຍກັບທີມງານຢູ່ ກະຄືເປັນທາງຫຼວງທາງໃຫຍ່ ພໍ່ແມ່ພີ່ນ້ອງເອີຍເນາະ. ກະເບື້ອງນີ້ຈະໄປຫຼວງນ້ຳທາເນາະ ແລ້ວກະເບື້ອງນີ້ຈະໄປຢູ່ແຂວງບໍ່ແກ້ວ ຫຼືວ່າໄປທາງບ້ານເຮົາ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຢູ່ທາງນີ້ມັນມີທາງແຍກເຂົ້າ ເປັນທາງນ້ອຍໆ ພໍ່ແມ່ພີ່ນ້ອງເອີຍເນາະ ເປັນທາງດິນແດງເນາະ. ນີ້ ບ້ານດອນໄຈຂຸມສາມ ຈະເຂົ້າໄປທາງໃນ ພໍ່ແມ່ພີ່ນ້ອງເນາະ. ກະຄືຖ້າຫາກວ່າທ່ານໃດເຄີຍຕິດຕາມຄູດອຍມາເນາະ ກະຄືຢູ່ທີ່ບ້ານດອນໄຈຂຸມສາມ ມັນຈະມີພໍ່ເຖົ້າທ່ານໜຶ່ງ ພໍ່ແມ່ພີ່ນ້ອງເນາະ ທີ່ວ່າເປັນໂລກແປກປະຫຼາດເນາະ ທີ່ວ່າຕອນນັ້ນຄູດອຍເຄີຍມາກັບບ່າວລີ ແລ້ວກະຄູຄິວເນາະ. ແລ້ວກະເທື່ອທີສອງກໍຄືຄູດອຍມາກັບບ່າວຕຽງທອງ ກໍຄືພາບ່າວຕຽງທອງມາຫາພໍ່ເຖົ້າເພິ່ນເນາະ ກໍຄືມີໂລກປະຫຼາດ ກໍຄືເປັນມາຕູດມາຕິດຢູ່ໃບໜ້າເນາະ. ບ່າວດຳມາພີ້ ນີ້ ສະບາຍດີ. ເຄີຍໄປບໍ່? ຍັງບໍ່ເຄີຍ. ແລ້ວກະພໍ່ເຖົ້າໂຕທີ່ວ່າເປັນອັນໂລກປະຫຼາດ ກໍບໍ່ເຄີຍເຫັນແມ່ນບໍ່? ຍັງ ກະມື້ນີ້ກະຈະພາບ່າວດຳໄປຢ້ຽມຢາມຫາເພິ່ນ ແລ້ວກະໄປເບິ່ງຊີວິດການເປັນຢູ່ຂອງເພິ່ນວ່າຢູ່ຈັ່ງໃດ ກິນຈັ່ງໃດ. ໂດຍ ຖ້າຫາກມີຫຍັງທີ່ວ່າເຮົາຈະຢິບຍື່ນຊ່ວຍເຫຼືອເພິ່ນໄດ້ ເຮົາກະຈະຢິບຍື່ນ ໂດຍ ເນາະ. ເຊິ່ງວ່າປັດຈຸບັນດຽວນີ້ກໍຄືສຸດຫຼໍ່ຂອງເຮົາ ບ່າວລີ ກຳລັງຖືກ້ອງ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສະບາຍດີບ່າວລີ. ເຈົ້າ ຄິດເຖິງບ້ານຂຶ້ນມາ ນ້ຳຕາມັນກໍໄຫຼ ຢາກກັບໄປ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງເນາະ. ບ່າວລີເປັນຄົນຕະຫຼົກເນາະ. ໂດຍ ພໍ່ແມ່ພີ່ນ້ອງເນາະ ແລ້ວກະເປັນຄົນທີ່ວ່າສຽງດີທີ່ສຸດໃນທີມງານ ໂດຍ ທີ່ວ່າເຮົາເດີນທາງມາສາມຄົນມື້ນີ້ ແຕ່ວ່າຖ້າຫາກວ່າຄູຄິວມາກະສູສີມື້ນີ້ນະ ເສືອສອງໂຕນີ້ຢູ່ຖ້ຳດຽວກັນບໍ່ໄດ້ແລ້ວ. ປາກຫວານ ແຕ່ວ່າມີເງິນແຊທິບ ໂອ້ ຍ້ອງຂະໜາດນີ້. ໂອເຄ ພໍ່ແມ່ພີ່ນ້ອງເນາະ ດຽວເຮົາຈະເຂົ້າໄປເບິ່ງພໍ່ເຖົ້າເພິ່ນ ວ່າບໍ່ຮູ້ວ່າເພິ່ນຈະຢູ່ເຮືອນຫຼືບໍ່. ຖ້າວ່າເພິ່ນຢູ່ ເຮົາກໍຈະໄດ້ພົບໄດ້ພໍ້ເນາະ ຖ້າບໍ່ຢູ່ ເຮົາກໍຈະໄດ້ອອກມາ ພໍ່ແມ່ພີ່ນ້ອງເອີຍເນາະ. ດຽວເດີນທາງໄປນຳກັນເລີຍ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ເຮົາກໍເຂົ້າມາໃນຮອດຢູ່ທີ່ບ້ານດອນໄຈຂຸມສາມເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກໍຢູ່ຕໍ່ໜ້າເຮືອນຂອງພໍ່ເຖົ້າເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ດຽວເຮົາຈະເຂົ້າໄປເບິ່ງວ່າພໍ່ເຖົ້າເພິ່ນຈະຢູ່ເຮືອນຫຼືບໍ່ ພໍ່ແມ່ພີ່ນ້ອງເອີຍ. ໂອ້ໂທ້ ເບິ່ງຮ້ານຂະໜົມ ດຽວເຮົາໄປເບິ່ງຮ້ານຂະໜົມກ່ອນວ່າຈະມີຫຍັງເດ້. ມາເບິ່ງເລີຍ ໄປຊື້ໃສ່ເຂົາເຈົ້າເດ້. ແຕ່ວ່າເຈົ້າຂອງບໍ່ຢູ່ ຢ່າແຫຼະ ບໍ່ໜຶ່ງຢ່າໄດ້ວ່າເຮົາອີກລະ. ໂອ້ໂຫ ອັນນີ້ຕຸກນ້ຳດື່ມ ຕຸກນ້ຳກິນເພິ່ນ ເປັນກາລອນ ພໍ່ແມ່ພີ່ນ້ອງເນາະ. ນີ້ ແຕ່ວ່າເພິ່ນໜ້າຈະບໍ່ຢູ່ເຮືອນ ພໍ່ແມ່ພີ່ນ້ອງເນາະ. ນີ້ ເພາະວ່າໃສ່ກຸນແຈ. ທາງເຈົ້ານີ້ເດ້. ສະບາຍດີພໍ່. ໂດຍ ອັນພໍ່ເຖົ້າເພິ່ນບໍ່ຢູ່ເຮືອນຫວາ? ພໍ່ເຖົ້ານີ້? ໂດຍ ບໍ່ຮູ້ເນາະວ່າໄປໃສ. ຮູ້ ໄປແລ້ວ ກາງບ້ານ. ກໍຄືຈຸລູກວ່າເຂົ້າມາຫາເພິ່ນແດ່ ເຂົ້າມາຢ້ຽມມາຢາມເພິ່ນເບິ່ງຫັ້ນນະ ແລ້ວກໍມາເຫັນອັນເຮືອນຕິດກະແຈໄວ້ນີ້. ດຽວເຮົາໄປຖາມອັນພຸ້ນ ຖາມເພິ່ນພຸ້ນເນາະ ບາງທີເພິ່ນອາດຈະຮູ້. ເອີ ບັດເພິ່ນລ້ຽງໄກ່ນຳເອົາລະ. ໂອ້ ມີໄກ່ຫຼາຍເດ້ເນາະ. ບ່ອນເພິ່ນລ້ຽງໄກ່ນີ້ ອັນນີ້ ໃສ່ ນີ້ມັນບ່ອນມັນນອນນະ ບ່ອນມັນນອນ. ເອົາອັນນັ້ນໄວ້ ອັນບໍ່ໃຫ້ອັນໝອກຕົກຖືກໄກ່. ໂອ້ ນີ້ເພິ່ນເຮັດນີ້. ໂອ້ຍ ນີ້ຍັງຂັງໂຕໜຶ່ງ. ໂອ້ ໄກ່ນ້ອຍ ໄກ່ນ້ອຍ. ບາຍດີພໍ່. ໂດຍ. ພໍ່ເຮັດຫຍັງເດ້ນີ້? ອັນນີ້ພໍ່ເຮັດຫຍັງເດ້ນີ້? ເຮັດອັນນັ້ນ. ໂອ້ ນີ້ບ່າວດຳ ຫຍັງນະ? ບໍ່ຮູ້ແຫຼະ. ອັນນີ້ແມ່ນຫຍັງອະ? ນີ້ ສອນນະ ໄຊອະ? ໄຊ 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 ໄຊປາ ປາພັນ ໂອ້ ໄຊປາພັນ. ໂອ້ ພໍ່ແມ່ພີ່ນ້ອງເນາະ ນີ້ ອັນນັ້ນງາມັນຍັງບໍ່ມີນີ້. ໂອ້ ຢາກໃສ່ງາຢູ່ນີ້ຕື່ມ ໃສ່ ໂອ້ ບໍ່ໃສ່ ມັນເຂົ້າບໍ່ຄ້າງ ໂອ້. ໂອ້ ເອົ້າ ຊັ້ນໂຕລຸ່ມນີ້ກໍໄດ້ວ່າມີງາ ມັນມາງາໃນ ງາໃນ ໃຫ້ມັນເຂົ້າມີສອງອັນເລີຍ. ບາງໂຕກໍຢູ່ ເຂົ້າອັນໝົດແຫຼະ ເຂົ້ານີ້ໝົດ. ອັນຄ້າງກໍຢູ່ເທິງກໍສອງໂຕສາມໂຕເທົ່ານັ້ນ. ໂອ້ ຄ້າງຢູ່ນີ້ກໍສອງໂຕສາມໂຕເນາະ. ສ່ວນຫຼາຍຈະຄ້າງຢູ່ໃນນີ້ໝົດເນາະ. ໂອ້ ຫຼາຍເຕີບ. ອັນນີ້ເຮັດຂາຍອະ? ຂາຍ ໂອ້ ເຂົາແບບວ່າເຮັດຂາຍໃຫ້ເຂົານີ້. ໂອ້ ເຂົາມາສັ່ງໄວ້ ເຮັດໃຫ້ເຂົາ ແລ້ວເຂົາໄປໃສ່ແຕ່ລະເທື່ອນີ້ກໍໄດ້ບໍ່? ໂອ້ ມັນໄດ້ຂາຍເອົານີ້ໂລ 200,000 ບັດນີ້ໂລໜຶ່ງ. ໂອ້ ໂລໜຶ່ງ 200,000 ພຸ້ນ. ປາພັນນະ ແລ້ວກໍເຂົາເອົາໂຕນີ້ໄປໃສ່ ໂອ້ ເຂົາຊື້ເອົາຂາຍເຂົາ. ໂດຍ ກໍວ່າຫັ້ນແຫຼະ ວ່າເຂົາອັນໄປໃສ່ປາ ເຂົາໄປໃສ່ຢູ່ຫ້ວຍເອົາ. ໂອ້ ກໍຖືກນະ ເຂົາໃສ່ ໃສ່ຄັນໄດ້ຄືນໜຶ່ງ. ກັບແຈ້ງມາກໍໄປຍາມ ແຈ້ງມາກໍໄປຍາມ. ໄດ້ຮອດໂລບໍ່? ໂອ້ ໃສ່ເປັນຮ້ອຍ ໄດ້ເຫຼືອ ໂອ້ ເຫຼືອ ໂອ້ ໂຕ ເປັນຄຸ ອັນ ຄືໄດ້ເປັນຄຸພຸ້ນ ໄດ້ເປັນຄຸພຸ້ນ ໂອ້ ຄຸອັນ 16 ມັນ ໂອ້ ປາດໂຕ ຄຸ 16 ໂສດພຸ້ນ ໂອ້. ຂະໜາດ 60 70 ກັນ 100 200 ໂອ້ ແຮງເລີຍ. ອັນເຂົາໃສ່ ເຂົາໃສ່ຈັ່ງໃດ? ເຂົາຍັງມັດບໍ່? ເອົາຫອຍໃສ່ ເອົາຫອຍ ໃສ່ທາງແນ່ນີ້ ແລ້ວກໍໃສ່ອັນນີ້ ໂອ້. ເອົາທາງປາກມັນຂຶ້ນຟ້າພຸ້ນ ໂອ້ ກົ້ນຢູ່ພຸ້ນ. ໂອ້ ເອົາ ນີ້ອັນດຽວຢູ່ຫັ້ນ ໃນເຮືອນນີ້ອັນດຽວແລ້ວ ນະ ເຂົາສ້າງທາງເຂົາສ້າງ. ດຽວເຮົາເບິ່ງກັນ ດຽວເຮົາເບິ່ງກ່ອນ ພໍ່ແມ່ພີ່ນ້ອງເນາະ ຢາກຮູ້ວິທີເພິ່ນໄປເອົາປາພັນ ພໍ່ແມ່ພີ່ນ້ອງເນາະ ກໍແພງເຕີບເລີຍເນາະ ບ່າວດຳ ໂລ 200,000 ປາພັນ ແຕ່ວ່າມັນຈະເປັນໂຕປະມານສ່ຳນີ້ ສ່ຳນີ້ເນາະ. ເບິ່ງອັນຈາກເພິ່ນສານຄືມັນໂຕໃຫຍ່ໆໝົດ. ເອົາຕັງ ໂດຍ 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 ຂອບໃຈ ຂອບໃຈ. ສຳເລັດຮູບແລ້ວນີ້. ໂອ້ ນີ້ສຳເລັດຮູບ ພໍ່ແມ່ພີ່ນ້ອງເນາະນີ້. ຄືອັນທີ່ພໍ່ເຮັດຂາຍນີ້ ອັນນີ້ນີ້ຂາຍແນວໃດ? ອັນໜຶ່ງນີ້ຂາຍແນວໃດ? ອັນໜຶ່ງນີ້ຂາຍເທົ່າໃດ? ອັນໜຶ່ງນີ້ ອັນໜຶ່ງນີ້ 20,000. 20,000 ໂອ້ ກໍແພງເຕີບເລີຍເນາະ. ຍາກເລີຍນີ້ ເຮັດ ມັນຍາກເລີຍເນາະ. ອໍ ນີ້ພໍ່ແມ່ພີ່ນ້ອງນີ້ ເບິ່ງ ຊູມາເດີພໍ່ເຖົ້າເດີ. ເຈົ້າ. ນີ້ຈັບມືນີ້ ອີເລົາອັນຕອກອັນໂຕນີ້ນີ້ ຕ້ອງເອົາໂຕນີ້ພັນ ເພາະວ່າ ພັນມັນບາດ ບາດມືນີ້ ເວລາເຮົາເລົາແບບນີ້ນີ້ ມັນບາດມື ເອົາໂຕນີ້ພັນນີ້ ມາຫ້ອງກໍບາດເນາະ. ອັນນີ້ຕັ້ງຢູ່ນີ້ເນາະ ໃສ່ເນາະ. ໃສ່ໂຕນີ້ເອົາ ແກະນີ້ເອົາ ບໍ່ແກະກໍໄດ້ພໍ່ເຖົ້າ. ຕັ້ງອັນນີ້ ໂອ້ ນີ້ໆໆ ນີ້ອອກ ຂັດໂຕນີ້ ໂອ້ ນີ້ ນີ້ແຄ່ນີ້ ຫອຍ ໂອ້ຍ ແຄ່ນີ້ແຫຼະ ຫອຍ ກໍຫອຍຫັ້ນ. ແດງສ້າງອັນນີ້ ພວກຄົນຢູ່ຮ້ານຍັງສ້າງຢູ່ອັນນີ້ ຮ້ານໃຫຍ່ມາໃຫຍ່ຍັງສ້າງ. ແຕ່ວ່າເທົ່າທີ່ເບິ່ງນີ້ ໃຫຍ່ເຕີບເດ້ ຖ້າມັນຖືກນີ້ ເພາະວ່າງູທີ່ວ່າເພິ່ນເຮັດນີ້ ໂອ້ ກໍຄື ຫ່າງ ສະມາລຸ້ນນີ້ແຫຼະ. ໂອ້ ສະແດງວ່າເຂດເຮົານີ້ຍັງມີປາພັນຫຼາຍເດ້ເນາະ. ມີ ໂອ້ ຈູດກໍບໍ່ຕາຍແຫຼະ ມັນຢູ່ເລິກ. ໂອ້ ມັນຢູ່ເລິກເນາະ. ປາຂາວ ປາກັງ ປາເລນ ອັນນ່າ ລາດນີ້ຕາຍງ່າຍ ໂອ້. ອັນຈູດໝົດຄູ່ບ້ານແລ້ວ ມັນມີໃຜເຫຼືອແລ້ວ. ອັນເພິ່ນໃສ່ໝໍ້ໄຟກໍໄປຈູດເນາະ ແຕ່ວ່າບໍ່ໝົດ ເພາະມັນຢູ່ເລິກເນາະ ນ້ຳມັນໃຫຍ່ເນາະ. ໃສ່ໂຕນີ້ນີ້ແບບທຳມະຊາດເລີຍເນາະ. ທຳມະຊາດ ໂອ້ ອັນນີ້ກິນກໍແຊບ. ກິນກໍແຊບເນາະ. ອັນຈູດນີ້ກິນບໍ່ແຊບອະ? ແຊບແລ້ວ. ເປັນຫຍັງມັນບໍ່ແຊບ? ບັງຄັບເນາະ ແບບບັງຄັບເນາະ ແບບວ່າມາຕາຍໃຫ້ມັນຕາຍ ຕະຫຼົກຊື່ໆນະ. ບັງຄັບ ບັງຄັບໃຫ້ ອັນນີ້ແຫຼະເພິ່ນວ່າກິນ ບັງຄັບໃຫ້ມັນຕາຍ ບໍ່ຕາຍກໍໃຫ້ມັນຕາຍ. ຈັບບໍ່ໄດ້ນະ ເພິ່ນວ່າໂຮມານຳຫ້ຳມາເປີ ມັນນັ້ນ ໂອ້ ສະບາຍໂພດໂດ. ໂດຍ ໂດຍ ແຕ່ວ່າກິນໄປແຊບ. ໂດຍ ແຄ່ລອງມາ ບໍ່ເຊື່ອເນາະ ຄຳພໍ່ເຖົ້າ. ແມ່ນໆໆ ລົດຊາດຕ່າງກັນເດ້ ລົດຊາດຕ່າງກັນເນາະ. ອັນຈູດນີ້ມັນບັງຄັບມັນຕາຍເນາະ ໃສ່ໝໍ້ໃສ່ຕ່າງ ອັນໃສ່ຕ່າງ ອັນຈູດຕ່າງ. ໂດຍ ກັບຄືອັນນ່າ. ໂອ້ ຄັກ ພໍ່ແມ່ພີ່ນ້ອງເອີຍເນາະ ຫາມາເຫັນຄັ້ງແລກໃນຊີວິດເດ້ ໃສ່ປາພັນ. ບ່າວດຳເຄີຍເຫັນບໍ່? ບໍ່ເຄີຍເຫັນ. ຄັ້ງແລກຄືກັນບໍ່? ເຫັນແຕ່ເປັນແບບອື່ນ. ມີແຕ່ບ້ານຊອດບ້ານເຮົາ ບ້ານອື່ນມັນບໍ່ສ້າງດູ. ໂດຍ. ເຖົ້າແກ່ຄືເຮົານັ້ນແຫຼະ ຍັງເປັນໄວລຸ້ນ ບໍ່ຕ້ອງ. ຄືຢູ່ພໍ່ສານນີ້ ຄັນໝົດມື້ນີ້ໄດ້ຈັກອັນ ສານອັນນີ້? ຄັນເຮັດຕັ້ງຫາຕັ້ງໂຕນ ໝົດມື້ນີ້ມີຫ້າລ້າງ ບາງຢ່າງ ຫ້າລ້າງ ບາງຢ່າງສອງອັນ. ຫ້າລ້າງ. ຫ້າລ້າງ ຍາກເຕີບເນາະ. ຫ້າລ້າງນີ້ກໍໄດ້ແສນໜຶ່ງຕໍ່ມື້. ເພາະວ່າອັນ ຈັກຕອກ 20,000 ຈັກແມ່ນຫຍັງແດ່. ຈັກຕອກນີ້ ກ່ອນຊິສານບໍ່ແມ່ນງ່າຍນີ້ ດູເລົານີ້ ເລົາກໍຄືໃຫ້ມັນແບບກົມໆ ແບບວ່າໃຫ້ມັນລື່ນ ໃຫ້ມັນມື່ນຫັ້ນນະ. ມັນຈຶ່ງເຂົ້າດີ. ນີ້ ອັນນີ້ກໍລອບສອງຍັງບໍ່ແລ້ວ ສາມຈຶ່ງແລ້ວ ຈາກນີ້. ໂດຍ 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 ເປັນສິ່ງທີ່ວ່າປະຈັກຕາ ເປັນສິ່ງທີ່ວ່າໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ບ້ານຊອດບ້ານເຮົາ ສານ. ໂອ້ ໂອເຄ ໂອເຄ. ນີ້ເຂົາກໍສັ່ງແລ້ວເນາະ ອ້າຍແດງສັ່ງ. ໂດຍ ໂດຍ ໂອເຄ ພໍ່ເຖົ້າເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ ທີ່ວ່າໃຫ້ຂໍ້ມູນ ແລ້ວກະເປັນສິ່ງແປກໃໝ່ ທີ່ວ່າຈຸລຸງບໍ່ເຄີຍເຫັນ. ແລ້ວກະອັນລູກຢາກຖາມວ່າ ອັນພໍ່ເຖົ້າ ອັນນັ້ນບໍ່ຢູ່ຕິ? ນີ້ນະ. ໂດຍ. ໄປຜູກຈຸກສວນຢາງນຳເຂົາກະນີ້ ໄປ. ໂອ້ ເພິ່ນໄປຈ້າງລາວໄປຜູກຈຸກ ໄປຊ່ອຍ ມັນຈ້າງ ໄປຊ່ວຍຕິ? ແບບໄປຊ່ວຍອັນໄທບ້ານ ແລ້ວກະໄທບ້ານກະບາງເທື່ອກະເອົາເຂົ້າສານ ເອົາເງິນໃຫ້ເລັກນ້ອຍແບບນີ້ຕິ? ແມ່ນແຫຼະ. ໂອ້. ພີ່ນ້ອງກັນເນາະ ຄົນຫຼານອັນນີ້ເນາະ. ໂອ້. ອັນນັ້ນກໍໃຫ້ພີ່ນ້ອງ. ໂດຍ ໂດຍ. ມີແຕ່ລາວຜູ້ດຽວອັນແຫຼະ. ໂດຍ ໂດຍ ໂດຍ. ແມ່ຕາຍປະ ອ້າຍຕາຍປະ. ໂດຍ. ມີແຕ່ກິນກັບຄົນບ້ານນັ້ນແຫຼະ. ໂດຍ. ໂອ້ ໂອເຄ ໂອເຄ ຊັ້ນຈຸລູກຈະໄດ້ກັບກ່ອນເດີພໍ່ເຖົ້າເດີ. ເຈົ້າ ເຈົ້າ. ຂອບໃຈຫຼາຍໆເດີ. ໂດຍ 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 ໂດຍ. ໄປ ບ່າວດຳ. ກະໂອເຄ ພໍ່ແມ່ພີ່ນ້ອງເນາະ ກະຄືຕາມທີ່ວ່າເຮົາສອບຖາມຊາວບ້ານ ພໍ່ແມ່ພີ່ນ້ອງເອີຍເນາະ ກະຄືພໍ່ເຖົ້າເພິ່ນບໍ່ຢູ່ເນາະ ກະຄືພໍ່ເຖົ້າເພິ່ນໄປ ຄືປຸກຕູບ ປຸກກະທ່ອມຢູ່ທີ່ສວນຢາງເນາະ ກະຄືເປັນສວນຢາງຂອງໄທບ້ານນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ແລ້ວກະໄທບ້ານກະໃຫ້ພໍ່ເຖົ້າເພິ່ນໄປເຮັດຊ່ວຍເນາະ ເພື່ອທີ່ວ່າຈະເອົາເຂົ້າເອົານ້ຳນີ້ແຫຼະ ໄທບ້ານເພິ່ນມີເຂົ້າມີນ້ຳ ເພິ່ນກະເອົາໃຫ້ພໍ່ເຖົ້າເພິ່ນເລັກໆນ້ອຍໆຫັ້ນນະ ເພາະວ່າພໍ່ເຖົ້າເພິ່ນກະແບບເຖົ້າແກ່ແດ່ ກະເຮັດຫຍັງບໍ່ໄດ້ ແມ່ນໄຮ່ແມ່ນຫຍັງກະເຮັດບໍ່ໄດ້ຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກະທຸກມື້ກະມີແຕ່ກິນກັບບ້ານກັບເມືອງນີ້ແຫຼະເນາະ ຄົນໃດມີວຽກທາງໃດກະມາເອີ້ນພໍ່ເຖົ້າໄປຊ່ວຍ ແລ້ວກະເອົາເຂົ້າສານ ຫຼືວ່າຂອງຄົບຂອງກິນໃຫ້ເລັກໆນ້ອຍໆຫັ້ນແຫຼະ ແຕ່ວ່າເຮົາມາມື້ນີ້ກະເສຍດາຍ ເຮົາບໍ່ໄດ້ເຫັນເພິ່ນຫັ້ນນະເນາະ ບ່າວດຳເນາະ ເພາະຖ້າຫາກວ່າເຮົາເຫັນເພິ່ນ ເຮົາກະຈະຢິບຍື່ນເລັກໆນ້ອຍໆໃຫ້ກັບພໍ່ເຖົ້າເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ກະເສຍດາຍ ກະບໍ່ໄດ້ເຫັນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະທີມເຮົາກະຈະໄດ້ຂໍຕົວເດີນທາງຕໍ່ ພໍ່ແມ່ພີ່ນ້ອງເອີຍ ຖ້າຫາກວ່າກັບມາ ຖ້າຫາກວ່າເຮົາຍັງມາທາງນີ້ ເຮົາກະຈະເຂົ້າມາຫາພໍ່ເຖົ້າເພິ່ນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ແຕ່ວ່າຖ້າຫາກວ່າເຮົາບໍ່ກັບມາທາງນີ້ ກະບໍ່ໄດ້ແວ່ຫາພໍ່ເຖົ້າເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນເນາະ ກະສຸດທ້າຍກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຄູດອຍກັບທີມງານຕ້ອງຂໍຕົວລາໄປກ່ອນເນາະ ສະບາຍດີ. ເອົ້າ ບ່າວດຳ. ສະບາຍດີ.